ເອົາ ກາບສະບາຍດີເນາະ ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາທາງບ້ານນ້ອງສາ ພໍ່ແມ່ພີ່ນ້ອງ ມາຢູ່ກ້ຳຢູ່ພີ້ເນາະ ເພາະວ່າຢູ່ບ້ານນ້ອງທົງກະບໍ່ມີໃຜມາເບິ່ງປານໃດດອກເນາະ ມີແຕ່ນ້ອງທົງຄົນດຽວ. ຖ້າມີແຕ່ນ້ອງທົງຄົນດຽວກະບໍ່ໄຫວເນາະ ພໍ່ແມ່ພີ່ນ້ອງ ເພາະວ່າທາງແມ່ເພິ່ນກະຢ້ານຍາກແດ່ເນາະ ເພາະວ່າເພິ່ນກະບໍ່ຄ່ອຍຄຸ້ນຊິນຢູ່ແຖວບ້ານນ້ອງທົງ ກະເລີຍພາມາພີ້ເນາະ ພໍ່ແມ່ພີ່ນ້ອງ. ເອົ້າ ບາດນີ້ທາງນ້ອງທົງກະເຮັດຢູ່ເຮັດກິນໃຫ້ທາງນ້ອງສາເພິ່ນແລ້ວເນາະ. ທີ່ເຮັດໄດ້ກະມີແຕ່ປີ້ງປາ ທາງນ້ອງທົງເຮັດໄດ້ກະ ເອົາ ຄົງກິນໄດ້ແຕ່ປີ້ງປາເນາະ. ເອົາ ທາງນ້ອງທົງກະກິນເຂົ້າກິນນ້ຳຮຽບຮ້ອຍແລ້ວເນາະ. ຫາກະເພິ່ງກິນເຂົ້າ ບໍ່ມາແລ້ວ ບໍ່ມາແລ້ວ ບາດນີ້ຄອດແລ້ວເນາະ. ທາງນ້ອງທົງກະບໍ່ໄດ້ຖ່າຍຄລິບຕັ້ງສອງຫຼືສາມເນາະ ປະມານນີ້ເນາະ ພໍ່ແມ່ພີ່ນ້ອງ ເພາະວ່າຄານີ້ ເກີດກະທັນຫັນຕິ ແມ່ນ ມັນແບບກະທັນຫັນໂພດ ພໍ່ແມ່ພີ່ນ້ອງເອີຍ. ໄດ້ແຕ່ຖ່າຍຄລິບສັ້ນໃຫ້ແມ່ FC ເບິດສູ່ຜູ້ສູ່ຄົນໄດ້ຮັບຊົມກ່ອນເນາະ. ໂດຍ ເອົາ ກະມີທັງບ່າວແສນ ແລ້ວກະນ້ອງລາຕີ ແລ້ວກະຫຼາຍຄົນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ທີມງານຂອງບ່າວແສນເພິ່ນມາ ແລ້ວກະນ້ອງລາຕີກັບຜົວເພິ່ນມາຢ້ຽມເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າອາດຈະ ຄົນອື່ນເພິ່ນກະອາດຈະບໍ່ຄ່ອຍວ່າງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະເລີຍກໍວ່າບໍ່ເປັນຫຍັງເນາະ ເພາະວ່າ ສ່ວນທາງສາວຫຼ້າເພິ່ນຄາວຽກເພິ່ນວ່າ ແມ່ນ ແຕ່ມາບອກເພິ່ນ ເວລາເພິ່ນກະຄາວຽກເນາະ ກໍບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ. ມາເດີແມ່ ດຽວມາກິນເຂົ້ານຳນ້ອງສາ ບັດເມືອພຸ້ນແຫຼະ ຈັ່ງມາຢ້ຽມໃໝ່ກໍໄດ້ເນາະ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງເອີຍ. ເພາະວ່າໃຫ້ນ້ອງສາເພິ່ນອັນນັ້ນກ່ອນ ໃຫ້ເພິ່ນອອກຈາກກຳ ແລ້ວກະໃຫ້ນ້ອງນ້ອຍເພິ່ນອັນ ແບບໄປແບບອັນນັ້ນໄດ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງນ້ອງທົງກະຍັງດູແລບໍ່ຄ່ອຍເປັນດອກ ເພິ່ນຍັງນ້ອຍໆຢູ່ ພໍ່ແມ່ພີ່ນ້ອງເອີຍ. ຖ້າເອົາເມືອພຸ້ນກະຈັກແນວໃດແຫຼະ ຈັກຊິດູແລກັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ແມ່ໃໝ່ກັບພໍ່ໃໝ່ນີ້ກະຢາກຍັງຍາກແຫຼະເນາະ ເພາະວ່າດູແລບໍ່ເປັນ ພໍ່ແມ່ພີ່ນ້ອງເອີຍ ເພິ່ນຍັງນ້ອຍຢູ່. ບາງເທື່ອທາງນ້ອງສາເພິ່ນອອກກຳແລ້ວ ທາງນ້ອງທົງກໍອາດຈະໄດ້ເມືອຄົນດຽວກໍມີເນາະ. ເມືອກ່ອນຄົນດຽວ ແມ່ນ ເມືອຫາເຮັດວຽກເຮັດງານຢູ່ເຮືອນກ່ອນ ແລ້ວກໍໃຫ້ນ້ອງສາເພິ່ນຢູ່ພີ້ກໍໄດ້ເນາະ. ມັນຈັ່ງມີຜູ້ໃຫຍ່ເພິ່ນອັນນັ້ນນຳ ຄອຍບອກຄອຍຫຍັງເນາະ ສິ່ງທີ່ເຮົາບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ເອົາ ດຽວຈັກໜ້ອຍທາງທົງກໍຊິໄດ້ໄປຊື້ນ້ຳມາໄວ້ເນາະ ນ້ຳກິນກໍເລີ່ມເບິດແລ້ວ. ກັບນ້ຳອາບ ທາງນ້ອງທົງກໍເຝົ້າເບິດຄືນ ມື້ຄືນນີ້ກໍໄດ້ ຈົນແຈ້ງເນາະ. ທາງນ້ອງທົງກໍ ບັດແລ້ວກໍຊິໄດ້ພັກຜ່ອນແດ່ແຫຼະ ດຽວມື້ແລງນີ້ກໍໄດ້ອັນເຝົ້າເພິ່ນເບິດຄືນອີກ. ໃຄແດ່ຄົນມາຫຼິ້ນນຳຫຼາຍເນາະ. ແມ່ນ ໃຄແດ່ມີໝູ່ແດ່ແຖວນີ້ກໍໄດ້ ທາງພຸ້ນກໍມີໝູ່ຢູ່ ແຕ່ວ່າເພິ່ນກໍບໍ່ຄ່ອຍມີເວລາເນາະ ເພິ່ນກໍບໍ່ຄ່ອຍມີເວລາມາປານໃດດອກ ທາງໝູ່ນ້ອງທົງກໍໄດ້. ຜັກໄກ່ຫອມ ເປັນໃດ ແຊບບໍ່ ສີມືຂ້ອຍປີ້ງ? ແຊບ. ຮະ? ແຊບ. ອໍ ແຊບວ່າຊັ້ນ. ເອົາ ນ້ຳຮ້ອນໄດ້ກິນຈັກໝໍ້ແລ້ວມື້ນີ້ນະ? ຍັງບໍ່ໄດ້ເບິດໝໍ້ຊ້ຳ ຫາກະ ຢ່າກິນເຢັນຫຼາຍໄດ໋ ເພິ່ນວ່າກໍໄດ້. ເປັນແມ່ມານຊິກິນເຢັນຫຼາຍກໍບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ດຽວບາດແຜມັນບໍ່ດີ ພໍ່ແມ່ພີ່ນ້ອງເອີຍ. ເພິ່ນອາດຈະແບບ ໝໍເພິ່ນກໍບໍ່ໃຫ້ອັນສຸມໄຟຂຶ້ນແຮງປານໃດເນາະ ຢ້ານອີ່ຫຍັງໂພງແຖວອັນນັ້ນເນາະ. ທາງນ້ອງທົງກໍໄດ້ມາອັບເດດໃຫ້ແມ່ FC ເພິ່ນໄດ້ຮັບຊົມເນາະ. ຕອນນີ້ກໍກິນຢາ ແລ້ວກໍສົດນ້ຳຮ້ອນຕໍ່. ທາງນ້ອງທົງກໍຊິພັກຜ່ອນຢູ່ໃກ້ໆເພິ່ນນີ້ແຫຼະ. ເອົ້າ ຢາກ ເພາະວ່າຂ້ອຍຊິອັນພັກຜ່ອນ. ລຸກໃຫຍ່ ລຸກໄດ້ຢູ່ກະບໍ່ໃຫ້ຂ້ອຍມາພະຍຸງແດ່ບໍ່ ເຫັນວ່າກໍໄດ້ເນາະ. ໂອ້ ນ້ຳກິນຢູ່ ເອົ້າ ຮະ 10 ປາຍພັນກິນຢູ່ພຸ້ນ ບໍ່ ເວົ້າແລ້ວມັນກະຕ່າງກັນເນາະ ຢູ່ພຸ້ນປະມານ 7000 ຢູ່ ແຕ່ຢູ່ພຸ້ນເປັນໂຮງງານ ອັນນີ້ເພິ່ນສົ່ງຕໍ່ມາແບບໃດຊະ? ແບບພາມາສົ່ງ ມັນກໍຕ່າງກັນ ກໍບໍ່ເປັນຫຍັງດອກ ເຮັດແນວໃດເນາະ ຄ່າໃຊ້ຈ່າຍຖືວ່າບໍ່ຫຼາຍປານໃດ ເພາະວ່າເກີດທຳມະຊາດ ແມ່ນ ກໍຖືວ່າເສຍບໍ່ຫຼາຍເນາະ ເງິນເກັບຂອງນ້ອງທຸງກໍມີຢູ່ ແຕ່ວ່າເງິນເຮັດວຽກກໍຊື້ກິນເບິດເນາະ ອັນນີ້ເປັນເງິນຢູທູບ ພໍ່ແມ່ພີ່ນ້ອງເອີຍ ກໍມີເກັບແດ່ກໍບໍ່ຫຼາຍເນາະ ພໍ່ແມ່ພີ່ນ້ອງເນາະ ອາດຈະກໍພໍໃຊ້ຢູ່ ພໍໃຊ້ຈ່າຍ ແມ່ນ ພໍໃຊ້ຈ່າຍ ແຕ່ຕອນທີ່ຢູ່ກຳນີ້ແຫຼະ ຖ້າວ່າອອກໄປນີ້ກໍທາງນ້ອງທຸງກໍຄົງຊິໄດ້ຫາເຮັດແນວອື່ນໄປເນາະ ພໍ່ແມ່ພີ່ນ້ອງເນາະ ບໍ່ໄດ້ເຮັດ ຮະ ໄດ້ຖ່າຍຄລິບ ແມ່ນ ກໍຖ່າຍຄລິບ ແລ້ວກໍຫາແນວອື່ນແລ້ວ ເພາະວ່າໄດ້ນ້ອງນ້ອຍກໍຕ້ອງຫາເງິນຊື້ແພມເພີດ ຊື້ນັ້ນຊື້ນີ້ມາແຫຼະ ແຕ່ວ່າໃຫ້ນ້ອງນ້ອຍເພິ່ນໄປຫັ້ນໄປນີ້ໄດ້ກ່ອນເນາະ ຈຶ່ງຊິໄດ້ເມືອ ໃຫ້ອ້າຍທົງເມືອບ້ານກ່ອນ ແມ່ນ ທາງນ້ອງທົງກໍໄປຫາເຮັດນັ້ນເຮັດນີ້ຢູ່ໃນເຮືອນກ່ອນ ກໍຊິເອົາໂທລະສັບອັນໂຕທີ່ໃຫ້ນ້ອງລິນເພິ່ນອັນ ຫຼິ້ນຢູ່ເຮືອນພຸ້ນແຫຼະ ເພາະວ່າເພິ່ນກໍຢູ່ກັບນ້ອງລະນ້ອຍ ພໍ່ແມ່ພີ່ນ້ອງ ສອງຄົນເນາະ ກໍໃຫ້ແມ່ເພິ່ນຄອຍ ສີ່ຄົນ ສີ່ຄົນ ກໍແມ່ເພິ່ນຊິເອົາເມືອແລ້ວຈັ່ງ ເພາະວ່າໃຫ້ຢູ່ນຳ ໃຫ້ຢູ່ນຳແຄ່ມື້ດຽວ ຫຼື ສອງມື້ກໍແລ້ວແຕ່ເພິ່ນດອກເນາະ ພໍ່ແມ່ພີ່ນ້ອງເນາະ ກໍໃຫ້ແມ່ເພິ່ນມາຢ້ຽມແດ່ແຫຼະ ເພາະວ່ານ້ອງລິນເພິ່ນກໍກິນເຂົ້າປຽກແດ່ ແລ້ວກໍມີປູ ມີປາ ມີຫອຍຫຍັງແດ່ເນາະ ຢູ່ໃນ ຍັງຫຼາຍຢູ່ ຕູ້ເຢັນ ບໍ່ຮູ້ວ່າຈັກມື້ເນາະ ຊິໄດ້ເມືອກໍໄດ້ ກໍເບິ່ງກ່ອນ ທາງນ້ອງທົງກໍຕ້ອງຢູ່ຈົນນ້ອງສາວເພິ່ນອອກກຳພຸ້ນ ກໍອາດຈະເປັນໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ຄືຊິແຊບເນາະ ເພິ່ນກິນ ນ້ອງສາວເພິ່ນ ຕອນຢູ່ໃນໂຮງໝໍກິນໜ້ອຍດຽວ ບໍ່ແຊບ ຄັນແນວເມືອຢູ່ບ້ານນ້ອງທົງນີ້ ໂອ້ຍ ຫາກໍຍາກແຫຼະ ຫາແນວກິນ ບໍ່ຮູ້ວ່າຊິກິນຫຍັງ ແມ່ນ ແຕ່ນີ້ປີ້ງປາ ຂາວ ຢູ່ຕະຫຼາດກໍມັນບໍ່ຄ່ອຍມີເດ້ ປາແບບມັນທຳມະຊາດເນາະ ມີແຕ່ປາດຸກພັນ ຫຼືວ່າເປັນປາພັນປາຫຍັງນີ້ ອັນນີ້ເປັນປາຢູ່ທຳມະຊາດເລີຍກິນໄດ້. ເອົາ ຕອນນີ້ແມ່ລູກອ່ອນເພິ່ນກຳລັງກິນນ້ຳຮ້ອນແລ້ວ ກິນນ້ຳຮ້ອນແລ້ວ. ຂະໜາດກິນນ້ຳກໍເປັນນ້ຳຮ້ອນເນາະ ເພິ່ນບໍ່ໄດ້ລະຫູດລະຫູດເລີຍ ແບບອຶກໆໆ ກິນແບບສະບາຍໆເລີຍ ຄືຊິເຢັນຄັກແລ້ວໂຕນີ້ ມັນອຸ່ນ. ພໍກ່ອນ ດຽວເວລາຊິກິນຕໍ່ ບໍ່ ກິນເຂົ້າແໜ້ນທ້ອງເລີຍ. ບໍ່ກິນຢາບໍ່ບັດນີ້? ຮະ? ບໍ່ໄດ້ກິນຢາບໍ່? ຖ້າອອກກິດຈະກຳແລ້ວຈະໄດ້ກິນ ຖ້າເຮົາປວດແຜພວກນີ້ຄືຊິໄດ້ກິນເລີຍ. ບໍ່ ບໍ່ໄດ້ເຈັບຕິບັດນີ້? ດີຂຶ້ນແລ້ວ. ດຽວຢູ່ໄປອີກຄືນໜຶ່ງສອງຄືນແລ້ວມັນກະເບັງຂຶ້ນແຫຼະ ແຜນະມັນເຈັບ ອັນນີ້ແນ່. ຂະໜາດສ່ຳນີ້ຍັງເຈັບເລີຍ. ຕອນຢູ່ໄພນະໄຄແນ່ຢູ່. ບໍ່ຮູ້ວ່າແມ່ລູກອ່ອນເພິ່ນຊິອັນທົນໄດ້ສ່ຳໃດເນາະ ຊິທົນຢູ່ໄພໄດ້ສ່ຳໃດ. ເບິ່ງກ່ອນວ່າເພິ່ນຊິທົນໄດ້ສ່ຳໃດເນາະ. ສ່ວນຫຼາຍນີ້ເຫັນທາງແມ່ເພິ່ນນີ້ບໍ່ເກີນປະມານສາມ ຫຼື ສີ່ ຫຼືປະມານຫ້າມື້. ທາງແມ່ເຈົ້ານະ? ແມ່ນ ເພິ່ນຮ້ອນແຮງບໍ່ໄຫວເພິ່ນກໍອອກແຫຼະ. ບາງເທື່ອກໍແບບບໍ່ມີຜູ້ເບິ່ງແດ່. ທາງນ້ອງທົງກໍຕອນນີ້ຍັງນ້ອຍເນາະ ກໍເບິ່ງກໍບໍ່ປານໃດ ຕອນຍັງນ້ອຍກໍໄດ້ ກໍເບິ່ງກໍສ່ຳນ້ອງທົງເບິ່ງໄດ້ເນາະ ຕອນທີ່ແມ່ເພິ່ນຢູ່ກຳຕອນນະ. ຕອນແມ່ຈະຢູ່ກຳນະ ມີອັນນະ ແຕ່ຊຸມເຈົ້ານະເບິ່ງໝໍກຳ. ແມ່ນ ຊຸມເຈົ້າໄປເກັບຟືນຢູ່ປ່າດະ. ກໍຟືນກໍເພາະວ່າມັນເປັນຟືນສົນ ຟືນອັນຢູ່ໃນເຕົາຖ່ານເດ້ ແຕ່ກີ້ກໍເຮັດຖ່ານ ເຮັດຖ່ານແຕ່ນ້ອຍຈົນໃຫຍ່ເນາະ. ມີສົນຖ່ານສົນຫຍັງກະຫາເກັບແຫຼະ ກັບນ້ອງແຫຼ້ ສອງຄົນ ສາມຄົນບໍ່ ຕອນນັ້ນກະ ສ່ວນນ້ອງລິນເດ້ຊະ ຕອນນັ້ນ ນ້ອງລິນຍັງນ້ອຍ. ອ້າວ ຕອນນີ້ແມ່ລູກອ່ອນເພິ່ນກະສົດນ້ຳຮ້ອນຕໍ່ແລ້ວແມ່. ເອົາ ກິນເຂົ້າກໍໃຫ້ເຂົ້າມັນຍ່ອຍຢູ່ເລີຍເນາະ. ບໍ່ ເດ້ນະ ຍັງເຫຼືອເຄິ່ງໝໍ້. ເອົາ ມາກຳລັງຊິສົດນ້ຳຮ້ອນ. ເອົາເປັນຕົວຢ່າງ ຜູ້ທີ່ເພິ່ນຍັງບໍ່ເຄີຍແບບ ເອົາເປັນຕົວຢ່າງວ່າ ເອົາ ກໍເຮັດໃຫ້ເພິ່ນເບິ່ງນະ ເຮັດໃຫ້ເພິ່ນເບິ່ງວ່າຊິເປັນຈັ່ງໃດເນາະ ຢູ່ກຳ ພໍ່ແມ່ພີ່ນ້ອງ ກິນນ້ຳຮ້ອນ. ອັນນີ້ນ້ອງຊາຍ ເອົາ ໝໍເພິ່ນກໍບໍ່ຢາກໃຫ້ກິນຮ້ອນປານໃດເນາະ ຢ້ານແບບໄຂ້ຂຶ້ນແບບນີ້ນະ. ແຜມັນຊິໄຂ້ ມັນຊິເບັງ. ແມ່ນ ກໍກິນແບບອາຍຂຶ້ນແດ່ຈັກໜ້ອຍຫັ້ນແຫຼ້ວ ບໍ່ໃຫ້ອາຍຂຶ້ນເລີຍ ມັນກໍບໍ່ແມ່ນນ້ຳຮ້ອນເນາະ. ເອົາ ເປົ່າ. ເອົາ ນ້ຳເປັນສີແດງ. ເອົາ ຄືບໍ່ເຫັນສົດຊະ? ຮະ? ຄືບໍ່ເຫັນເປົ່າຢູ່? ເອົາ ລອງເປົ່າໃຫ້ມັນອຸ່ນກ່ອນ. ເອົາ ຢູ່ກຳກໍຖືວ່າ ຕົ້ມຫາງຍານາງກັບຫວານຈັດ. ບໍ່ມີ ຫາງຍານາງແດງ. ບໍ່ ມັນບໍ່ມີທົ່ວໄປບໍ່? ຕ້ອງໄປຊື້ເອົາ. ນ້ຳອາບກໍຍັງໄປຊື້ເອົາອີກ. ປ້າດໂທ້ ສັດໃຈ. ເອົາ ກໍຈຳເປັນແຫຼະເນາະ. ຊື້ນ້ຳກິນອີກມາຕົ້ມ. ຈຳເປັນແຫຼະ ເຮັດແນວໃດເນາະ. ທາງນ້ອງທຸງກໍຊິພະຍາຍາມຂຶ້ນຫຼາຍກວ່າເກົ່າບາດນີ້. ໂອ້ ທາງແມ່ລູກອ່ອນເພິ່ນກຳລັງສົດທູດໆຢູ່. ເອົາ ຄືນັ່ງຍິ້ມຢູ່ ລອງສົດເບິ່ງດູຈັກບາດ. ກໍສົດຢູ່ເດ້. ເອົ້າ ຄືຍັງບໍ່ເຫັນຢູ່ ຍັງບໍ່ໄດ້ເຫັນຮອດສົດເລີຍເນາະ. ເປັນຈັ່ງໃດ ພໍດີເຢັນຄັກແລ້ວບໍ່? ຮ້ອນ. ເອີ ກໍຮ້ອນສ່ຳນີ້ລະພໍດີ ເຢັນກວ່ານີ້ມັນກໍບໍ່ໄດ້ແລ້ວເນາະ ນະ ກໍຖືວ່າຍັງ ທາງແມ່ຂ້ອຍແຮ່ງຮູດເຂົ້າໄປໂລດ ເຂົ້າໄປແບບ ຢ່າເວົ້າໃຫ້ ມັນຮ້ອນໆນະ. ຢ່າເວົ້າໃຫ້ຂ້ອຍຫົວ. ເອົາ ກໍແທ້ແຫຼະເນາະ ຄົນແບບເພິ່ນຢູ່ກຳແບບນັ້ນນະ ແຕ່ວ່າບໍ່ມີໃຜເບິ່ງກຳແມ່ປານໃດ ກໍເລີຍອັນນັ້ນ. ຢ່າງໜ້ອຍໄດ້ກິນ ມື້ໜຶ່ງຕ້ອງໄດ້ກິນຈັກໝໍ້ ບໍ່? ແຕ່ກ່ອນເຈີ ແມ່ເຈີກິນມື້ໜຶ່ງປະມານສີ່ໝໍ້ນີ້ແຫຼະ ລາວຮູດໆໆໃສ່ຈົນເບິດໝໍ້ນີ້ ແລ້ວກໍຕົ້ມໝໍ້ໃໝ່ອີກ. ແລ້ວກໍຕົ້ມໝໍ້ໃໝ່ ກິນເບິດໝໍ້ນີ້ ກໍໄປອາບນ້ຳ ກໍມາຄິດ ແລ້ວກໍກິນໃໝ່. ອາບນ້ຳປະມານສອງຫຼືສາມເທື່ອ ປະມານນີ້. ຕົ້ມ ອາບນ້ຳຮ້ອນທີ່ມັນວ່າດີດຽວດີ. ໃບເປົ້າ ແລ້ວກໍໃບຫຍັງແດ່ທີ່ອັນນັ້ນ ໃບເປົ້າປ່າເດ້. ຂ້ອຍບໍ່ໄດ້ຕົ້ມໃບເປົ້າ ມັນຂິວ. ໃບເປົ້າອາບໃຫ້ມັນເຢັນສະບາຍ. ຂິວກໍເລີຍໃສ່ໃບຂ່າເອົາ. ເນາະ. ແມ່ນ ມັນຈຶ່ງຫອມ ໃບຂ່າ. ກໍແບບມັນກໍສູດໃຜສູດມັນ ແມ່ນ ສູດໃຜສູດມັນ ເພາະວ່າຜູ້ທີ່ເພິ່ນນັ້ນເປັນອັນຫຍັງກໍເປັນໝໍແບບອັນນັ້ນນະ ເປັນໝໍຜູ້ເພິ່ນທຳຄອດ ເພິ່ນກໍມີວິທີຂອງເພິ່ນເນາະ ແບບອີ່ຫຍັງກໍໃບເປົ້າປ່າມາໃສ່ກັບໝໍ້ນ້ຳອາບເນາະ ມັນກໍມີຫຼາຍແບບ ແລ້ວກໍມີອີ່ຫຍັງອີກວະ ລືມແຫຼະ ມັນມີອັນ ໃບອີ່ຫຍັງເກາະ ໃບອັນຍາວໆ ໃບຢູ່ແຖວເຮືອນເຮົາຫຼາຍດອກແຖວນັ້ນ. ບໍ່ ບໍ່ແມ່ນໃບອັນນີ້ໃດ໋. ໃບຫຍັງ? ໃບຫຍັງວະ ລືມຄັກລືມແນ່ ໃບໜາດ ເອີ ໃບໜາດ ເອົາມາໃສ່ໄຟນີ້ ຄືວ່າຕົ້ມນ້ຳອາບນີ້ແຫຼະ ກັບໃບໜາດ ແລ້ວກະໃບເປົ້າປາ ໃບເປົ້າແບບໃບຍາວໆ ໃບຍາວໆ ກະເປັນໃບເປົ້າປານະ ມາປົນກັນອາບນະ. ຕອນອາບກໍມັນກໍຢາກຄິວໆຫຍັງແດ່ແຫຼະ ບັດອາບແລ້ວມັນແບບເຢັນສະບາຍ ອຸ່ນຕົນໂຕແບບນີ້ນະ. ອັນນີ້ກໍສູດໃຜສູດມັນ ທາງນ້ອງທົງກໍບໍ່ຮູ້ດອກ ຕາມທີ່ເຫັນມາ. ນອນເລີຍ ຫຼັບຊິວເລີຍ. ໂອ້ ທາງຫຳນ້ອຍເພິ່ນກໍນອນແລ້ວເນາະ. ນ້ອງຫຍັງເກາະ ພູຜາ ທ້າວພູຜາເດ້ ທ້າວພູຜາເນາະ. ດຽວຈັກໜ້ອຍເນາະ ດຽວຊິໃຫ້ເຫັນໜ້າທາງທ້າວພູຜາເພິ່ນ. ຕອນນີ້ເພິ່ນກຳລັງນອນ ສ່ວນຫຼາຍເພິ່ນກໍບໍ່ຄ່ອຍໃຫ້ດອກເນາະ ຖ້າເພິ່ນບໍ່ເຮັດອັນໝອນນອນເພິ່ນປຽກໄດ໋. ຖ້າເພິ່ນເຮັດໝອນນອນເພິ່ນປຽກໄດ້ ຖືວ່າເພິ່ນໃຫ້ໂລດ. ເພິ່ນໃຫ້ຂຶ້ນໂລດ ປຽກໜ້ອຍດຽວກໍບໍ່ໄດ້ໃຫ້. ປຽກໜ້ອຍດຽວກໍບໍ່ໄດ້ອີກໄດ໋ ທາງທ້າວພູຜາເພິ່ນກໍໄດ້. ອ້າວ ຕອນນີ້ກະທາງທ້າວພູຜາເພິ່ນກະນອນແລ້ວເນາະ ບໍ່ຮູ້ວ່າໜ້າຄືຜູ້ໃດ ພໍ່ແມ່ພີ່ນ້ອງ. ໂອ້ ແກ້ມບ່ອງເບື້ອງໜຶ່ງເນາະ ແກ້ມບ່ອງນີ້ຄືແມ່ ແຕ່ວ່າໜ້າຕານີ້ຊິຄືຜູ້ໃດເນາະ ຊິຄືພໍ່ຫຼືຄືແມ່. ໂອ້ ນອນສະບາຍເສີຍເນາະ ຖ້າເພິ່ນບໍ່ເຮັດທີ່ນອນປຽກເພິ່ນກະບໍ່ໃຫ້ເນາະ. ໂອ້ ທ້າວພູຜາ. ຜູ້ນຸ່ງເສື້ອກັບໃສ່ຊຸບມື. ເອົ້າ ນອນຍິ້ມບາດນີ້ ນອນຍິ້ມ. ເອີ ເອີ ອັນນີ້ກະ ຕາ ຕາ ເຮັດຫຍັງຕາ? ນອນຍິ້ມໄດ໋ ທ້າວພູຜາເພິ່ນ. ນອນລົງໄປຈັກໜ້ອຍ. ເອົາ ບາດນີ້ເນາະ ກະຊິໃຫ້ທາງແມ່ລູກອ່ອນເພິ່ນພັກຜ່ອນກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະທາງລຸງທົງກະຄືຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ດຽວຊິໄປຫາຊື້ນ້ຳຊື້ໃນກ່ອນເນາະ ບາດນີ້ ຊື້ນ້ຳຊື້ໃນມາໄວ້ ຊັກຜ້າອອກຜ້າອ້ອມກ່ອນ ພໍ່ແມ່ພີ່ນ້ອງເອີຍ. ນ້ຳຢູ່ນີ້ມັນແດງ ຊັກບໍ່ໄດ້. ແມ່ນ ນ້ຳແດງຊັກບໍ່ໄດ້ເນາະ ຊັກກໍມັນກະຜ້າແດງໄປນຳ ເພາະວ່າມັນເປັນຜ້າຂາວ. ດຽວທາງລຸງທົງກະຈົບຄລິບກ່ອນເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ ພໍ່ແມ່ພີ່ນ້ອງເນາະ. ທາງລຸງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ໂດຍທາງລຸງທົງກະອາດຈະບໍ່ຮູ້ແດ່ ກະຮູ້ແດ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເອົາ ກະຂໍຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ໃຫ້ກຳລັງໃຈ ແລ້ວກະເພິ່ນຝາກເງິນອີ່ຫຍັງມາແດ່ເນາະ ພໍ່ແມ່ພີ່ນ້ອງ. ໂດຍຝາກເຄື່ອງຝາກຂອງມາແດ່ ເພາະວ່າກະມີແມ່ FC ຫຼືວ່າແມ່ໃຈດີຫຼາຍຄູ່ຫຼາຍຄົນ ເພິ່ນກະແຊັດມາຢູ່ ເພິ່ນຢາກຝາກເຄື່ອງມາໃຫ້ ແຕ່ວ່າຊ່ວງນີ້ກະບໍ່ຄ່ອຍມີເວລາປານໃດເນາະ ທີ່ຈະໄປຫາໝ່ອງທີ່ສົ່ງອັນນັ້ນແດ່ເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າມັນກະແບບມາຢູ່ພີ້ແລ້ວ ຖ້າໃຫ້ໄປສົ່ງໄປຢູ່ທາງສະຫວັນກະບໍ່ມີໃຜໄປຮັບເອົາເນາະ ພໍ່ແມ່ພີ່ນ້ອງເນາະ. ຖ້າຄັນບໍ່ນ້ອງທົງເມືອກ່ອນເນາະ ຈຶ່ງໄດ້ໄປຮັບເອົາໄດ້ຫັ້ນນະ. ແຕ່ຕອນນີ້ກະຍັງໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ໂດຍ ເອົາ ທາງນ້ອງທົງກະຊິໄດ້ຈົບຄລິບໄປພຽງເທົ່ານີ້ເນາະ. ຂໍກ່າວຄຳວ່າສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ.